ສະບາຍດີ FC ຊ່ອງໂກ້ອອນທົວ. ມື້ນີ້ກໍເປັນວັນເສົາເນາະ ເສົາເບິດມື້ ວັນເສົາຢູ່ວັນທີ 6 ມື້ນີ້. ມາຕິດຕາມເຮົາໄປຫານ້ອງນ້ຳຟ້າກັນມື້ນີ້. ເບິ່ງຫົນທາງ ຫົນທາງການທຳມາຫາເງິນ ຖືວ່າລຳບາກ ບໍ່ຄືຕອນໃຊ້ເງິນເນາະ. ຕອນໃຊ້ເງິນນີ້ຖືວ່າໃຊ້ງ່າຍ ເບິດໄວ ສະດວກສະບາຍ. ຕອນຫານີ້ຍາກ ຍາກ ພີ່ນ້ອງເອີຍ. ນີ້ ໂຕນີ້ແມ່ນຕາມປ່າຕາມດົງຊີ້ ພີ່ນ້ອງ ຄົນ ໄປເບິ່ງຕັ້ງແຕ່ຫົນທາງ ຍາມຝົນນີ້ຄືວ່າ ບໍ່ໃຫ້ເວົ້າເລີຍຍາມຝົນ ປານຂີ່ສະໄລເດີຍາມຝົນນະ. ຍາມແລງຄືວ່າໂອເຄເລີຍເນາະ ທາງຄືວ່າສະດວກສະບາຍຍາມແລງ. ໄປ ລອດເບິ່ງ ປູ້ນ ເສັ້ນທາງຊິໄປເກາະເທິງພຸ້ນ ປູ້ນ ນີ້ພຸ້ນນະ. ເຈົ້າເຫັນບໍ່ ທີ່ເຮົາໄປເນາະ ແມັກໂຄຈົກມາຢູ່ພຸ້ນ. ໄປ ເຮົາຕິດຕາມກັນເບິ່ງ. ທາງເຮືອລຳບາກ ໃຄແຕ່ມື້ນີ້ຝົນບໍ່ຕົກເນາະ ມືດໆມາ ສົ່ງຮອດທຳອິດ. ຂີ້ເຟືອກກ່ອນນີ້ມານີ້ລະ ພີ່ນ້ອງເອີຍ ນີ້ ແຂກບໍ່ຮັບເຊີນມານີ້ລະນີ້. ມານີ້ກ່ອນໜຶ່ງແລ້ວນີ້ ຂໍແຕ່ຢ່າຕົກມື້ນີ້ ຕົກກໍມີເລື່ອງ. ມັນເປັນດິນອັນນັ້ນເນາະ ດິນໂຕນີ້ເປັນດິນດ່າງ ຝົນຕົກສະຫຼົມແທ້ມື່ນວ່າເນາະ ໂຕນີ້ດິນອັນນີ້ ດິນດ່າງມື່ນໆ ນີ້ ຕົກສະຫຼົມສຸດຍອດຄວາມມື່ນນະ. ຂຶ້ນແລ້ວກໍລົງ ເບິ່ງຢູ່ຊັບຢູ່ກ້ອງນີ້ຄືຊິບໍ່ຊັດຫຼາຍເນາະ FC ເບິ່ງ ແຕ່ວ່າຕົວຈິງນີ້ຄືວ່າ ສຸດຍອດຄວາມຊັນ ຖືວ່ານ້ອງໆພູເກົ້າຫຼັກເລີຍ. ນີ້ ເບິ່ງແຕ່ພູເກົ້າ ອຸ້ຍ ຕົ້ນໄມ້ໃຫຍ່ເລີຍ ພູເກົ້າຫຼົ່ນເບິດ ພີ່ນ້ອງເອີຍ. ແຕ່ພູເກົ້າຫຼົ່ນເບິດເລີຍ. ແຖວນີ້ສ່ວນຫຼາຍຈະເປັນອັນນ່າ ປ່າໝາກເດືອຍເນາະ ປ່າໝາກເດືອຍສ່ວນໃຫຍ່ ປ່າໝາກເດືອຍອັນດັບໜຶ່ງເລີຍ. ແຖວບ້ານດົງ ເມືອງຊຽງຮ່ອນ ແຂວງໄຊຍະບູລີ. ຂໍອະນຸຍາດຂັບລົດເນາະ ໄປເຈີກັນຢູ່ທີ່ໜ້າງານ ວ່າຫົນທາງອັນຕະລາຍຫຼາຍ. ນີ້ຂັບມືດຽວ ຂັບເດັດ ຂັບນຳ ຖ່າຍນຳ. ລອງມາຮອດໜ້າງານແລ້ວເນາະ. ສຽງວິວ ສຽງນ້ຳ ພີ່ນ້ອງນີ້ ຢູ່ລຸ່ມນີ້ເນາະ ຊິເປັນຫ້ວຍ. ມາຕິດຕາມເບິ່ງ ນ້ອງນ້ຳຟ້າຂອງເຮົາ ຄືວ່າເດືອນໜຶ່ງເຕັມໆ ບໍ່ໄດ້ມາຫາ. ນີ້ ເບິ່ງສະພາບປ້ຳ ໂອ້ ແຫ້ງກິບ ເສຍດາຍອັນດຽວ ຂີ້ຝຸ່ນ ຝຸ່ນເຍອະແຍະ. ເບິ່ງສະພາບພາຍນອກນະ ວ້າວ ໄດ້ແພມານະ ຈານແສງເຮັດ ບໍ່ມີບັນຫາເນາະ ລົດສະຫງ່ານີ້ ຕຳເສົາຕໍມໍ. ສະພາບລວມໆ ຖືວ່າຍັງໂອເຄຢູ່. ເອົາ ໂສ້ນີ້ຄືວ່າຢາກຍືດໜ້ອຍໜຶ່ງ. ເອີຍ ນີ້ ສະເກັດເລີ່ມຍາວອອກມານີ້ລະ ໂສ້ຍືດແລ້ວເນາະ. ມາເຈີ ດິນໂຕນີ້ເປັນດິນດາກ ບາງບ່ອນເປັນດິນຊາຍ. ວ່າຈະໄດ້ຕັດໂສ້ຂ້ອໜຶ່ງເນາະ ເລະເທະ. ໂອ້ ກະແລັດເນາະ ຈາລະບີລ້ວນໆ ໝໍ້ກໍບໍ່ໄດ້. ມາ ສະພາບຊີ້ນຫົວໃຈ ປ້ຳແອວ ເທື່ອຍັງຊົງເດີມ ແຫ້ງກິບ. ລີ່ມເຕີມຂີ້ຝຸ່ນ. ນີ້ ສະພາບຄືວ່າບໍ່ໄດ້ເຈີນ້ຳເກືອບປີ. ສະພາບຈັກເປັນແນວໃດ? ໂອ້ ສະພາບຈັກເຮົາ ຖືວ່າແຮງກິບເນາະ ສະພາບເດີມ. 100. ພຸ້ນເນາະ ຈຸດເຂົ້າມາ ສະພາບ ເອີຍ ແດດຮ້ອນມື້ນີ້ ໄຄໜ້ອຍໜຶ່ງ ຝົນບໍ່ຕົກ. ບັນຍາກາດເຮັດວຽກ ຄ້າງນະ ມື້ນີ້ບໍ່ໄດ້ນ້ຳລ້າງ ຈະເຊົ້ານີ້ຍັງນັ້ນຢູ່. ສະພາບດອກຫຍ້າ ດອກຫຍ້າ ໃຫ້ແກະຕົວນີ້ໄປທຸ່ງອອກດີໆ ເອົາ ບໍ່ອອກ ຕົບໆ ທີ່ໃດກໍໄດ້ ຕົບອອກແລ້ວ ອັນນີ້ມັນ ຕົບອອກກໍໄດ້ໜ້ອຍໜຶ່ງ ອອກຫຼາຍ ຈັດແສງໄດ້ກ່ອງໃໝ່ມື້ນີ້ ຈັດກ່ອງໃໝ່ໃຫ້ເພິ່ນ. ມາຕາມການທຳງານຂອງນ້ອງດອກຟ້າມື້ໜຶ່ງ. ມື້ນີ້ຖືວ່າເປັນການຄວບຄຸມ ຖົມຂຸມເນາະ ຖົມຂຸມຕໍ່ໝໍ້ເສົາໄຟສູງ 500 kV. ປຶກສາໂດຍອາຈານແສງ ອາຈານແສງຈັດໃຫ້. ມອມແມມຂະໜາດນ້ອງນ້ຳຟ້າ ຢູ່ປ່າຢູ່ດົງເນາະ ນີ້ປ່າດົງ ບໍ່ມີນ້ຳ ບໍ່ມີນ້ຳມາອາບເດ້ ກໍເລີຍວ່າຢາກມອມແມມໜ້ອຍໜຶ່ງ. ເຮັດວຽກນີ້ຕ້ອງລະວັງ ເພາະວ່າຄວາມສ່ຽງຫຼາຍ ແຕ່ດອຍທັງໝົດ. ດຽວ ຕູດຫຼາຍໝົດແລ້ວ ນ້ອງນ້ຳຟ້າ. ຂຸມນີ້ກໍໃຫຍ່ສົມຄວນເນາະ ກົບລົງຂ້າງໃນຍັງໄດ້ໜ້ອຍດຽວຢູ່. ເສົານີ້ຖືວ່າໃຫຍ່ສຸດຂອງເສົາໄຟຟ້າແລ້ວໂຕນີ້. ຄືຍັງຟຶດຟາດເໝືອນເດີມ. ກົບຂຸມນີ້ກະໃຊ້ເວລາຖືວ່າບໍ່ດົນເນາະ. ມັນຊິດົນຢູ່ທີ່ວ່າວິຊາການກວດ. ມັນຊິຊ້າຢູ່ ວິຊາການເພິ່ນມາກວດແລ້ວກະຕຳເນາະ ໃຫ້ມັນໂລບົດຕຶມມັນໜຶ່ງກ່ອນໄດ໋. ບໍ່ແມ່ນຖົມຫຼາໆໄດ໋ນີ້ ເປັນຂັ້ນຕອນຂອງເພິ່ນ ເປັນວຽກຂອງເພິ່ນ ເປັນຂັ້ນຕອນຂອງເພິ່ນ ແຕ່ວ່າຕົວໃດມາລົດບົດນ້ອຍເນາະ ກໍຄືວ່າລົດໂລ ລົດຕຳດິນນ້ອຍ ຖົມລົງດິນນ້ອຍ. ຕົວນີ້ຄືວ່າພື້ນເສົາທີ່ວ່າ ຕົວທີ່ເຮົາໄດ້ຖົມ ວ່າຈະເປັນສະໄຕນີ້ເນາະ ຊິຖົມລົງປະມານ 50 ເຊັນ ແລ້ວກະຕຳ ຖົມລົງປະມານ 50 ເຊັນ ແລ້ວກະຕຳ ບົດອັດແໜ້ນ ແລ້ວກໍເຮັດລະຊັ້ນລະຊັ້ນໄປ ເຮັດ ທື່ອລະຊັ້ນລະຊັ້ນໄປ ເຮົາຕ້ອງໄດ້ມາດຕະຖານ. ຮູ້ສຶກວ່າສະຫຼັກ ອ້າວ ແຂນກັບສະຫຼັກ ໂຕນີ້ວ່າຢາກລົ້ມຫຼາຍແລ້ວເນາະ. ຮູ້ແລ້ວ ຮູ້ແລ້ວ ແຕ່ວ່າເຮົາສະໄດ້ ຖືວ່າສີມືການແຊງນີ້ລອຍຫຼາຍ. ຂັບລົດວົງກີລວມ ແຕ່ບໍ່ໃຫ້ມີສຽງ ຖືວ່າສີມື ສີມື. ຈັດຈານ ຄລິບນີ້ກະເບິ່ງຄ່າວໆໂຕນີ້ເນາະ ທາງອັນວຽກງານຂອງນ້ອງນ້ຳຟ້າຂອງເຮົາ ຄືບັນຍາກາດຂອງອ້ອມ ໄປເບິ່ງເນາະ ແຈກຄູ່ກັນໄປແລ້ວເນາະ. ໂຕນີ້ເປັນເສົາເກົ່ານີ້ ສ່ວນນ້ອງນີ້ເປັນໂຕນ້ອຍ ໂຕໃຫຍ່ຢູ່ຂ້າງນີ້ ແຈກຄູ່ກັນໄປຮອດຫຼວງປາງ ເມືອງຈອມເພັດເນາະ ໄປຫາເຂື່ອນນ້ຳຂອງຫຼວງພະບາງເລີຍ. ຄຽງຄູ່ກັນໄປ ໂຕຍາວເລີຍ. ໂຕນີ້ແມ່ນ ໂຕເກົ່ານີ້ມັນຈະເປັນເຂື່ອນໄຟຟ້າຫົງສາພາວເວີ ໂຕໃໝ່. ຄລິບນີ້ກໍຂໍຈົບລົງສ່ຳນີ້ກັບການມາບູລະຮັກສາ ເພື່ອມາເຊັກສຸຂະພາບຂອງນ້ອງນ້ຳຟ້າ.